ໃສ່ ຫຼືວ່າ ອ່ະ ໄປ ຂຶ້ນໄປເທິງກ່ອນ. 4 ລ້ານ 3 4 ລ້ານ 2 ກໍໄດ້. ໂຕນີ້ ໂຕດຳນີ້ເນາະ. ເຈົ້າ ຄັກຢູ່ອັນນີ້ກໍນີ້ ຍັງດີເດີ. ເອົາ ໂຕນີ້ ໂຕນີ້ບໍ່? ອັນຕູ້ແຊ່ນ້ຳກ້ອນບໍ່ ໂຕນີ້ນະ? ແມ່ນ ໂຕນີ້ໜຶ່ງ ຈັກຮູ້ແດ່ບໍ່ແດ່ ຜູ້ບອກເຮົາກໍບໍ່ຈື່ ຂ້ອຍກໍໄດ້. ອັນນີ້ 7 ລ້ານປາຍ 7 ລ້ານປາຍບໍ່ນີ້ນະ? ໂອ້ ເປັນຢາງເດ້ນີ້ເນາະ. ແມ່ນ ເປັນ ບໍ່ແມ່ນເປັນໜັງເນາະ. ນີ້ນະ ນີ້ພວກນີ້ 2 ລ້ານ 5. ອໍ 2 ລ້ານ 5. ເຈົ້າ. ໂອ້ ງາມເລີຍພີ່ນ້ອງ ຢ່າເມືອໄວ້ໃນຮ້ານເດ້. ຫຼືວ່າເອົາຈັ່ງຊີ້ກໍໄດ້ ເອົາ ບໍ່ແກະກໍໄດ້ ດຽວເຮົາຊິໃຫ້ເຂົາເຈົ້າໄປລຸ້ນນຳກັນວ່າສີຫຍັງ ເຮົາກໍບໍ່ຮູ້ຄືກັນ ສີຫຍັງ ໃຫ້ເປັນສີຫຍັງໂລດເນາະ. ເອົາມັດໃສ່ໂລດລະ. ເອົາເນາະ ເປີດພາບເປີດກ້ອງມາ ພາພໍ່ແມ່ພີ່ນ້ອງມາຢູ່ຮ້ານຂາຍເຄື່ອງ ອຸປະກອນໄຟຟ້າເນາະ ເປັນຕູ້ຢອກຕູ້ເຢັນ ຫຼືວ່າເສື້ອຜ້າໜ້າແພນີ້ແຫຼະພີ່ນ້ອງເນາະ. ເອົາ ມາລຸ້ນນຳກັນອີກເດີພີ່ນ້ອງເດີ. ມື້ນີ້ທາງພໍ່ນ້ອງເປວເນາະ ພໍດີມີທາງຜູ້ໃຫຍ່ໃຈບຸນເນາະ ຢູ່ທາງຝັ່ງໄທພີ່ນ້ອງເນາະ ເພິ່ນກະໄດ້ຝາກເງິນມາໃຫ້ທາງຜູ້ຊຽງນີ້ຊື້ຕູ້ເຢັນຈຳນວນໜຶ່ງເຄື່ອງເນາະ ແລ້ວກະຕາມມາດ້ວຍເຂົ້າສານເນາະ ເຂົ້າສານອາຫານແຫ້ງນີ້ແຫຼະພີ່ນ້ອງເອີຍເນາະ. ຈະໄປມອບໃຫ້ຄອບຄົວໜຶ່ງເນາະ ໃຫ້ພີ່ໃຫ້ນ້ອງຕິດຕາມ ແລ້ວກະລຸ້ນນຳກັນອີກເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ເອົາ ກະມາຮອດຈອດເຖິງແລ້ວກະເປັນຮ້ານເກົ່າເນາະ ທີ່ເຮົາເຄີຍຊື້ຕູ້ເສື້ອຜ້າໃຫ້ທັງນ້ອງໄຊກັບທັງບ່າວບຸນຄົງ ທັງພໍ່ກັບລູກເນາະ ຄົນລະເຄື່ອງກ່ອນໜ້າພີ່ນ້ອງເອີຍ. ມາມື້ນີ້ ເອົາ ລຸ້ນນຳກັນອີກບາດນີ້ພີ່ນ້ອງ ໃຜເດ້ຊິໄດ້ບາດນີ້ພີ່ນ້ອງເອີຍເນາະ. ເອົາ ທາງຮ້ານນີ້ເພິ່ນປິດກ່ອນນີ້ພີ່ນ້ອງ ເພາະວ່າມັນແດດສ່ອງ. ດຽວເຮົາເຂົ້າໄປເບິ່ງຂ້າງໃນພຸ້ນແຫຼະພີ່ນ້ອງເນາະ ໄປເບິ່ງລາຄົງລາຄານຳກັນ ລຸ້ນເທົ່າໃດ ເອົາຕາມພໍໃຊ້ຫັ້ນແຫຼະພີ່ນ້ອງເນາະ. ລາຄາແພງຫຼາຍກໍເປືອງໄຟແຫຼະພີ່ນ້ອງເນາະ ເອົາຕາມໃຊ້ທົ່ວໄປ ເພາະວ່າເຮົາໃຊ້ນຳເຮືອນນຳຊານ ເຮົາບໍ່ໄດ້ເປີດຮ້ານຄ້າຮ້ານຂາຍເນາະພີ່ນ້ອງເນາະ. ໄປ ດຽວເຂົ້າໄປເບິ່ງ ໄປພູດໄປຄຸຍນຳກັນ. ປຶບ ບາດນີ້ ເອົາ ໂອ້ຍເນາະ ປິດຮ້ານເນາະ ແດດມັນສ່ອງບໍ່ເອີຍ? ແດດສ່ອງບໍ່? ໂອ້ຍ ແດດສ່ອງກໍອັດໄວ້. ໂດຍ ເອົາ ສະບາຍດີເນາະ. ເຈົ້າ ສະບາຍດີ ຢູ່ດີມີແຮງ ສະບາຍດີປີໃໝ່. ເຈົ້າ. ຈຳເຮົາໄດ້ຢູ່ບໍ່? ເຈົ້າ ໄດ້ຢູ່ ປີກາຍຍັງບໍ່ມາເອົາຕູ້ບໍ່? ແມ່ນແລ້ວ ເຮົາບໍ່ຊຽງ. ເຈົ້າ. ຕູ້ນີ້ຢູ່ໂຊນນັ້ນແຫຼະ ເຮົາປີນັ້ນເນາະ. ແມ່ນ. ໂອ້ ມັນຍັງມີຕູ້ເຄື່ອງສຽງນຳບໍ່ນະ? ເຈົ້າ ມີຕູ້ເຄື່ອງສຽງນຳ. ໂອ້ ຄັກແລ້ວນີ້ເນາະ. ຈະໄດ້ຫຍັງ ຕູ້ເຢັນບໍ່? ໂອ້ ທາງຮ້ານນີ້ມີເບິດທຸກຢ່າງເລີຍອັນນີ້ເນາະ. ເຈົ້າ ແມ່ນ. ໃຊ່ເອີຍ ບໍ່ໄດ້ມີເຊວມີຫຍັງມາຂາຍຊ່ອຍບໍ່? ບໍ່ມີ ມີແຕ່ເຈົ້າຂອງນັ້ນແຫຼະ. ເຈົ້າຂອງຂາຍເອງເລີຍ. ເຈົ້າ ໂທໄປດອງ ແລ້ວກໍໂຕເອງນີ້ແຫຼະ. ໂດຍ ໂດຍ. ກໍກັດໆກິດໆ ບໍ່ນັ້ນໄປເລີຍ. ຄືບໍ່ເອົາຄົນງານມາຊ່ອຍແດ່ເອີຍ? ຄົນງານກໍຄືວ່າແຫຼະ ບໍ່ມີເນາະ ເມື່ອຄືນວ່າຫາຜູ້ອັນນັ້ນກໍແບບວ່ານີ້ຄືວ່າແບບເມື່ອຄືນນີ້ເມີກນະ ຍັງແບບວ່ານັ້ນ ແບບວ່າບ້ານນອກບ້ານນາກໍຄືວ່າຫັ້ນແຫຼະ. ແບບຜົວເມຍຈັ່ງຊີ້ນີ້ເອົາຢູ່ບໍ່ເອີຍ? ແບບຜົວເມຍມາເອົາເຮັດຊ່ອຍວຽກຊ່ອຍຊີ້. ແບບຜົວເມຍບໍ່? ຈັ່ງເທື່ອແບບເມຍຂາຍ ຈັ່ງເທື່ອແບບໂຈມຂຶ້ນລົດຂຶ້ນລາງຊີ້ນະ ໂຈມເຄື່ອງໂຈມຫຍັງຊີ້ນະ. ຢູ່ໃສບໍ່ ເພິ່ນສົມມຸດວ່າ ບໍ່ ເຮົາຖາມຊື່ໆນະ. ໃຈກໍຢາກໄດ້ເນາະ. ຄັນມີກໍຢາກໄດ້ ແຕ່ວ່າມີຢາກໄດ້ຢູ່ເນາະ. ເຈົ້າ. ເອົາເປັນຜົວເມຍເນາະ ມັນຈັ່ງຊິຢູ່ນຳກັນເຫິງແດ່ນະ. ແມ່ນ ຕາມເຮົາເບິ່ງ ເພາະວ່າເບິ່ງຮ້ານເຈົ້ານີ້ໃຫຍ່ແດ່ ຢູ່ໂຊນພຸ້ນອີກເນາະ. ແມ່ນ. ແລ້ວກໍໂຊນທາງນີ້ອີກ. ເຈົ້າ. ລາວບໍ່ມີພະນັກງານພີ່ນ້ອງເອີຍ ກໍເລີຍແນະນຳຖາມເບິ່ງ. ສອງຜົວເມຍວ່າ ອີ່ເລີເດ້ ເຮົາໄປຫາແບບເປັນຜົວເມຍແບບຄູ່ກັນນະ. ແມ່ນ ເອົາຜົວເມຍດີກວ່າ ເຮົາເບິ່ງ ມັນຊິ ເຂົາເຈົ້າຊິຢູ່ນຳນານ ແລ້ວກະ ແມ່ນ ບາງເທື່ອເຮັດກັບເຂົ້າກັບນ້ຳສູ່ກັນກິນຈັ່ງຊີ້ນະ ມັນກະຈັ່ງຊິ ເຈົ້າ ໂອເຄເນາະ. ຄືວ່າແຫຼະ ເລີກໍໂຕເອງເອົາລູກແດ່. ຜູ້ນ້ອຍໆປີນັ້ນບໍ່ນີ້? ແມ່ນ. ໃຫຍ່ແລ້ວບັດນີ້ເນາະ. ໂອ້ ມາຂາຍເຄື່ອງລູກມາ. ເດີ ມາຜູ້ດຽວບໍ່? ໂດຍເອື້ອຍ ມາຄົນດຽວ. ເຈົ້າ. ເນາະ ອັນຢູ່ໂຊນພຸ້ນກໍມີໂຊຟາຢູ່ຫຍັງຄົບເບິດເລີຍຢູ່ເນາະ. ແມ່ນ ໂຊຟາ ເປັນຕຽງນອນ ເປັນຕູ້ ຕູ້ຂອງເຊັງ. ໂດຍໆ ເອົາ ມື້ນີ້ມາເບິ່ງຕູ້ເຢັນມາມື້ນີ້ ຕູ້ເຢັນໄປມອບໃຫ້ອີກຄອບຄົວໜຶ່ງ. ມີຈັກລຸ້ນແດ່ເອື້ອຍ? ມີຈັກລຸ້ນຕູ້ເຢັນເຈົ້າ? ກໍໄປນຳເບິ່ງຢູ່ເທິງ ຢູ່ເທິງພຸ້ນບໍ່? ແມ່ນ. ອໍ ໂດຍໆ ໄປ. ໂອ້ ອັນນີ້ໄດ້ສາຄັກແທ້ນີ້ ໜ່ວຍເດີນີ້. ອັນນີ້ອີ່ຫຍັງເກາະ? ໄຮເອີ ໄຮເອີບໍ່? ໂອ້ ໃຫຍ່ຄັກແທ້ນີ້ເນາະ ສູງອຶມທຶມເລີຍນີ້ ປາດ ເດນີ້. ເອົາ ຢູ່ເທິງພຸ້ນຫຼາຍເນາະເນາະ. ເຈົ້າ ກະຕົວນ້ອຍຕົວໃຫຍ່. ເອົາ ສະປະ ຂຶ້ນໄປເບິ່ງເທິງພຸ້ນກ່ອນເນາະ. ໂອ້ ເອົາເນາະ ອັນນີ້ພີ່ນ້ອງ ລາວບໍ່ມີພະນັກງານຊ່ອຍ ແຕ່ກ່ອນນີ້ມີຄົນງານ ຄືວ່າກ່ອນໜ້ານີ້ຄືມີພະນັກງານເຮັດນຳເຈົ້າຢູ່ບໍ່? ພະນັກງານເມືອແລ້ວ ເມືອໝົດແລ້ວ. ມີຢູ່ລູກນ້ອງຜູ້ໜຶ່ງອະນາໄມ. ອໍ ມີຢູ່ບໍ່? ພະແນກອະນາໄມ. ຄົນເກົ່າບໍ່ ຄືຄົນໃໝ່? ຄົນໃໝ່ ຄົນໃໝ່ເລີຍ. ອໍ ເປັນໃໝ່ເລີຍ. ພຸ້ນບໍ່? ໂອ້ຍ ໄດ້ເຄື່ອງສຽງນີ້ເນາະ ຄັກແທ້ນີ້. ອໍ ໂທ້ ເປີດນີ້ບໍ່ເວົ້າໄດ້ນີ້ເນາະ ສະໜັ່ນຫວັ່ນໄຫວເບິດເລີຍແຖວນີ້. ເຫັນຕູ້ນີ້ລະເທົ່າໃດກໍເອື້ອຍ ອັນນີ້ນະ? ຕົວນີ້ອັນ 16 ລ້ານ ຕົວນີ້ 16 ລ້ານ 16 ລ້ານກີບ. ເຈົ້າ. ໂອ້ ຖືວ່າມີຕໍ່ຫຼາຍຢ່າງຢູ່ເນາະ. ເຈົ້າ. ເອົາ ມາມີຄົບໄປເລີຍນີ້ເນາະ. ເບິ່ງພີ່ນ້ອງເອີຍ ໂຄດດີຫຼໍ່ເນາະ ພວກໂຊຟາ. ໄປເປັນເລາະເບິ່ງ. ໄດ້ຈັກຊຸດເດ້ເນາະ ໃສ່ເຮືອນນອນນີ້ເຢັນຈ້ອຍເດ້ນີ້. ເວົ້າຊື່ໆດອກລູກເນາະ. ຕູ້ເສື້ອຜ້າພຸ້ນ ອັນນີ້ກະ ຕົວນີ້ໃຊ້ລະບົບແບບວ່າບໍ່ຕ້ອງ ເຮົາເປີດສາຍຢາງໃສ່ມັນບໍ່ເອື້ອຍ ຕົວນີ້? ເຈົ້າ ແມ່ນໆ ເປີດສາຍຢາງໃສ່ ແບບເຮົາອັນປັ່ນແລ້ວກະແບບນັ້ນ ເວົ້າພື້ນວ່າ ຄັນຜູ້ແບບວ່າພະນັກງານຈະຄັ້ງດຽວແຮງ ອັນນີ້ຊິແບບວ່າເຮົາໃຊ້ທຳມະດາກະເຮົາຍ້າຍມານີ້. ຕ້ອງໄດ້ຕໍ່. ໂດຍໆ ໂອ້ຍເນາະ ເອົາ ໄປສະເລາະເບິ່ງກ່ອນເນາະ. ໄປເລາະເບິ່ງກ່ອນ ພຸ້ນແຫຼະ ກໍໄປໂຊນໃນພວກເຄື່ອງຫຼາຍຢ່າງຊັ້ນອັນນີ້ເນາະ. ໄປເລາະເບິ່ງໄປທາງພຸ້ນກ່ອນກໍໄດ້. ໄປ ເອົາ ເຈົ້າຍ່າງກ່ອນເດີ. ຈັກເດີ ດຽວຖາມເບິ່ງນຳເນາະ ຖາມນຳເບິ່ງ ເລາະນຳ ອັນນີ້ເດີນີ້. ຕົວນີ້ອັນນັ້ນ 4 ລ້ານ 4 ຕົວນີ້ ເອົາ 4 ລ້ານ 4 ແສນ ແຕ່ວ່າຫຼຸດໄດ້ຢູ່. 4 ລ້ານ 4 ແສນ. ເຈົ້າ. ຖ້າເປັນເງິນບາດນະເດ້ນີ້? ຈັກເງິນບາດກໍຂ້ອຍບໍ່ຮູ້ຈັກ. ຂາຍໃນຮ້ານເຈົ້ານີ້ຂາຍເປັນເງິນກີບບໍ່? ແມ່ນ. ເອົາ ບໍ່ໄດ້ຂາຍເປັນເງິນບາດບໍ່? ແມ່ນ. ແຕ່ວ່າຫຼຸດໄດ້ຢູ່ ແບບວ່າມາເອົາເອງແບບນີ້ 4 ລ້ານ 3 ກໍໄດ້. ຕົວນ້ອຍແບບນີ້. 4 ລ້ານ 3 4 ລ້ານ 2 ກໍໄດ້. ຕົວດຳນີ້ເນາະ. ເຈົ້າ. ຄັກຢູ່ອັນນີ້ກໍນີ້ ຍັງດີເດີ. ເອົາ ຕົວນີ້ 4 ລ້ານເນາະ. ເຈົ້າ 4 ລ້ານປາຍ. ຕົວນີ້ເດີ ຕໍ່ມານີ້ເດີ ສະບັດນີ້ເອື້ອຍ. ຕົວນີ້ກໍ 4 ລ້ານ ຕົວນີ້ 4 ລ້ານ 9 ຕົວນີ້ ອັນນີ້ 4 ລ້ານ 7. ເຈົ້າ. ໂດຍໆ ອັນນີ້ດຽວ ປະກັນໃຫ້. ມີປະກັນເນາະ. ເຈົ້າ ມີປະກັນ. ໂອ້ ຕົວນີ້ 6 ລ້ານປາຍ ຕົວນີ້ 6 ລ້ານປາຍຕົວນີ້ເນາະ. ອັນນີ້ເລີຍສະ ຂ້າງຫຼັງເຈົ້ານີ້ເລີຍສະ ພວກຕູ້ອັນນີ້ເລີຍສະ ຕູ້ ຂ້າງຫຼັງຂ້ອຍນີ້ບໍ່? ອັນຕູ້ໃສ່ນ້ຳກ້ອນບໍ່ຕົວນີ້ນະ? ແມ່ນ ຕົວນີ້ໜຶ່ງ ຈັກຮູ້ແດ່ບໍ່ແດ່ ຜູ້ບອກເຮົາກໍບໍ່ຈື່ ຂ້ອຍກໍໄດ້. ຕົວນີ້ປະມານ ອັນນັ້ນ 8 ລ້ານ ຕົວນີ້ 8 ລ້ານປາຍ. ຕົວນີ້ບໍ່? ແມ່ນ. ຕູ້ແຊ່ນີ້ເນາະ. ຕົວນີ້ 7 ລ້ານປາຍ ຕົວນັ້ນ 5 ລ້ານປາຍ ຕົວນັ້ນ. ຕາມລຸ້ນເນາະ. ແມ່ນ. ອັນນີ້ 7 ລ້ານເນາະ. ຕົວນີ້ 8 ລ້ານປາຍ. 8 ລ້ານປາຍ. ເຈົ້າ. ຕົວນີ້ ຕົວນີ້ກໍ 8 ລ້ານປາຍຄືກັນ. ໂອ້ ໃຫຍ່ແທ້ເນາະ ເອົາດີໆນີ້. ເອົາ ຕໍ່ມາອັນສີແດງໆນີ້ເດ້ສະນີ້ ຄັກແທ້ນີ້. ສີແດງໆກໍ 9 ລ້ານປາຍ. ເອົາ ຕົວນີ້ຄືແພງກວ່າອັນນີ້ເວີຍ. ຕົວນີ້ມັນເປັນຕູ້ຈັກ ຂ້ອຍກໍບໍ່ຮູ້ຈັກເປີ. ຕູ້ກະແລັມ. ມັນຄ້າຍໆວ່າເຮົາເປີດກະຈົກເຫັນນະເນາະ ເຄື່ອງມັນກໍໄດ້ແພງຈັກໜ້ອຍເນາະ. ໂອ້ ໂດຍໆ ເອົາ ຂະໜາດດຽວກັນເບິດເລີຍບໍ່ນີ້? ເຈົ້າ. ເຈົ້າກໍບໍ່ມາບໍ່ຖືກ ຜົວເຂົາຢູ່ນະ ວານນີ້ກໍຜົວເຂົາຢູ່ເບິດມື້. ມື້ນີ້ລາວໄປໃສ? ລາວໄປດອງ. ງານດອງຢູ່ໃສກໍ? ແມ່ນ ດອງຢູ່ບ້ານດົງນັ້ນແຫຼະ. ອໍ ງານຢູ່ບ້ານດົງຫັ້ນບໍ່? ແມ່ນ. ໂອ້ ເຮົາກໍມາແຕ່ບ້ານດົງພຸ້ນລະ. ບໍ່. ເຂົາເຈົ້າຈັດງານຢູ່ໝ່ອງປ້ຳນ້ຳມັນນັ້ນແຫຼະ. ຂ້ອຍຄືວ່າແລ້ວເວົ້າມັນນັ້ນ. ໂອ້ ຢູ່ສຸໄປນີ້ເນາະ. ໂອ້ຍ ໂອເຄເລີຍຊັ້ນເນາະ ພີ່ນ້ອງເອີຍ ເບິ່ງມີແຕ່ເຄື່ອງເນາະ ງາມໆທັງນັ້ນເລີຍ ຟູຕູ້ແຊ່ຕູ້ນີ້. ໃຜຕ້ອງການກໍມາເບິ່ງເອົາເດີ. ໂອ້ ຄັກໆ ອັນນີ້ເນາະ. ໂຊຟານີ້ເດ້ ຊຸດນີ້ເດ້ຊະ ນີ້ ສີນ້ຳຕານນີ້. 7 ລ້ານປາຍແບບນີ້. 7 ລ້ານປາຍບໍ່ນີ້ນະ? ໂອ້ ເປັນຢາງເດ້ນີ້ເນາະ. ແມ່ນ. ເປັນ ບໍ່ແມ່ນເປັນໜັງເນາະ. ບໍ່ ຢາງ ບໍ່ໄດ້ເປັນໜັງນະ ຢາງ. ມັນເຊັດງ່າຍໄປຊີ້ເນາະ. ແມ່ນ ເຊັດງ່າຍ ອະນາໄມງ່າຍ. ມັນບໍ່ແມ່ນຜ້າເນາະ. ແມ່ນ. ໂອ້ຍ ຢາກໄດ້ເດ້ພີ່ນ້ອງ ຄັກແທ້ນີ້ເນາະ. ໝູມີໝອນອີກ ມີໝອນຂ້າງນຳນີ້ເນາະ. ຈ້າ. ນີ້ຄັກດີນີ້. ໂອ້ ອ່ະ ໄປ ຍິ່ງເບິ່ງຍິ່ງຢາກໄດ້ ກິເລດຍິ່ງຂຶ້ນ. ໄປເບິ່ງຕູ້ເຢັນກ່ອນບາດນີ້. ພໍແລ້ວ ພໍແລ້ວ. ອັນນ່າ ເອີ້ນທາງອັນນ້ອງເພິ່ນມາພີ້ກ່ອນກໍໄດ້ເອື້ອຍ. ມາ ເອີ້ນມາພີ້ເລີຍ. ໃຫ້ເພິ່ນມາຈັບຕູ້ເຢັນຫຍັງກ່ອນກໍໄດ້ບາດນີ້. ມີເຈົ້າມາພີ້ກ່ອນ. ມາພີ້ລະ ເອົາວາງກ່ອນ ມາເບິ່ງຕູ້ເຢັນນຳອ້າຍກ່ອນ. ມີແຕ່ແບບນີ້ບໍ່ເອື້ອຍ? ໃນກ່ອງມີບໍ່? ອັນໃດກໍ ແບບໃນກ່ອງມີຢູ່ບໍ່? ໃນກ່ອງກໍມີຢູ່. ມີເນາະ. ເຈົ້າ ເຈົ້າ. ດຽວໂຕໃນກ່ອງບໍ່ ສີຫຍັງ? ສີຟ້າມີບໍ່? ສີຟ້າ ສີດຳແບບນີ້ບໍ່? ໂດຍ ລຸ້ນນີ້ກໍໄດ້ ສີຟ້າ. ເບິ່ງກ່ອນ ເຂົ້າໄປເບິ່ງທາງຫຼັງກ່ອນເດີ. ຫຼຸດໃຫ້ແດ່ເດີ. ເທົ່າໃດເກາະ? 4 ລ້ານ 4 ແຕ່ວ່າ ເອົາ ເຮົາມາແກ່ເອງ 4 ລ້ານຊະເນາະ ໄດ້ບໍ່? 4 ລ້ານກ່ອນ ເບິ່ງຖ້າເບິ່ງຄູກ່ອນເດີ ບັດນີ້. ເຮົາ ດຽວຊິມາເບິ່ງນຳເລື້ອຍຢູ່ດອກ ເພາະວ່າອັນນີ້ພີ່ນ້ອງເອີຍ ຕົວນີ້ແຫຼະງາມ ດີໃຊ້ແລ້ວນີ້ກັນ ນີ້ ຄັນຄືຢູ່ບ້ານນີ້ ບໍ່ເຊັງຊື້ໃຫ້ທາງແມ່ນ້ອງເບິ້ນຕົວນັ້ນນີ້ ເທົ່າໃດ 5,000 ປາຍ ກໍ 3 ລ້ານ ແຕ່ວ່າຢູ່ພີ້ມັນຢາກແພງເນາະ ມັນຫ່າງ. ເອົາ ສະບາຍດີລະ ມາຢູ່ນຳກັນຈັກຄົນນີ້ນະ? ຜູ້ດຽວ. ບໍ່ໄດ້ມີແຟນບໍ່? ຫາແຟນມາຢູ່ນຳເນາະ ຂົນເຄື່ອງ ຂົນໂຈມຂຶ້ນລົດຂຶ້ນລາງ. ໃຜຊິເອົາ? ໃຜຊິເອົາ? ບ້າ ຊ່າງວ່າແທ້. ຊື່ແນວໃດເກາະ? ຊື່ມຸກ. ຊື່ມຸກ. ຊື່ນ້ອງມຸກເນາະ. ມາຢູ່ນີ້ແຕ່ເຫິງຫຼືບໍ່? ມານຳເອື້ອຍເພິ່ນ? ຫາກໍມື້ໜຶ່ງນີ້. ຮະ? ຫາກໍມື້ດຽວ. ຫາກໍມາມື້ນີ້ບໍ່? ໂດຍ. ໂອ້ ເອົາ ສາບານນີ້ພີ່ນ້ອງເອີຍ. ມາແຕ່ບ້ານໃດລະ? ບ້ານເທວິງ. ຫຶ? ບ້ານເທວິງ. ເມືອງເຮົານີ້ບໍ່? ເມືອງເຊໂປນນີ້ບໍ່? ໄປທາງໃດເກາະ ບ້ານ? ໂດຍ ໂດຍ. ແກ່ເອງ 4 ລ້ານບໍ່ໄດ້ບໍ່ອ້າຍ? 4 ລ້ານບໍ່ໄດ້ ໄດ້ແຕ່ 4 ລ້ານ 2 ເດີ ໃຫ້ເດີ ເພາະວ່າເລດ. ອັນວ່າຄັນວ່າເປັນເງິນບາດໄດ້ຊະເທົ່າໃດນີ້? ເປັນເງິນບາດເທົ່າໃດເຮີ້ຍ? ເງິນບາດເຮົາເທົ່າໃດເຈົ້າ? ຕູ້ກໍງາມແທ້ເນາະ ເປີດ. ໂອ້ ຕຸ່ມໆແລ້ວນີ້ ຄັກແລ້ວ. ເອີຍ ເອີຍ ນີ້ເດີ ເວົ້ານຳເພິ່ນແດ່ນີ້. ລາວໄດ້ເງິນບາດມັນກ່ອນ. ໂດຍ ໂດຍ. ເບິ່ງ ເຂົ້າໄປເບິ່ງຢູ່ລຸ່ມໃຫ້ ໄດ້ສີດຳເນາະ. ບໍ່ ບໍ່ ສີຟ້າ. ເອົາສີຟ້າ. ໂດຍ ແຕ່ວ່າໂຕນີ້ແຫຼະ. ໂດຍ ເຈົ້າຫາພະນັກງານມາໂຈມເດ້ເອີຍ. ຢາກຄືວ່າແລ້ວ ເບິ່ງລາຄາກ່ອນພີ່ນ້ອງ ລາຄາແພງກັນ. ແຖວນີ້ມັນມີແຕ່ຮ້ານດຽວນັ້ນນະພີ່ນ້ອງ ຈັກຊິໄປເບິ່ງໃສ. ໂອ້ໂຫ ເນາະ ມີເບິດອັນນີ້ ໝໍ້ຫຸງເຂົ້າອີ່ຫຍັງ ຄົບເບິດເລີຍ. ພວກທີວີໂທລະທັດເນາະ ຮ້ານລາວ. ເອົາ ຢູ່ພຸ້ນບໍ່? ເປີດກ້ອງແຫຼະ. ຕົວນີ້ບໍ່? ຈ້າ. ໂດຍ ເອີ້ນອັນທາງນ້ອງເພິ່ນມາ. ເທົ່າໃດກໍເປັນເງິນບາດເຮົາເທົ່າໃດ? ເອົາ ໄລ່ເບິ່ງເດີ. ເອົາເນາະ ຊິໄດ້ເອົາໂຕສັ້ນນີ້ແຫຼະພີ່ນ້ອງເນາະ ເພາະວ່າໂຕຍາວນີ້ ໂຕສູງໆ ສີຟ້າຫັ້ນ 7000 ປາຍ. ໂຕນີ້ນີ້ແມ່ນບໍ່? ໂຕນີ້ຄືເຕ້ຍແທ້. ອໍ ຢູ່ໃນພຸ້ນບໍ່? ເຮັດງານມື້ແລກຊ້ຳເນາະ. ໂອ້ຍ ເຫື່ອສັດອອກເລີຍບາດນີ້. ເອົາ ມື້ແລກເລີຍ ວ່າຫາແຟນມາຢູ່ນຳ ມາຈັ່ງຢູ່ໄດ້ດົນ. ນີ້ເຄື່ອງຊັກຜ້າບໍ່? ໂອ້ຍເນາະ ອັນເຄື່ອງແບບນີ້ເດ້ເອື້ອຍ ນີ້ເທົ່າໃດນີ້ນະ? ນ້ຳອຸ່ນ ນ້ຳມັນຊົງກະຟົງ ຕົວນີ້ບໍ່? ຕົວນີ້ 2 ລ້ານບໍ່ ຫຼືວ່າຕົວນີ້ 2 ລ້ານປາຍບໍ່? ນີ້ນະ ນີ້ພວກນີ້ 2 ລ້ານ 5. ອໍ 2 ລ້ານ 5. ຈ້ະ. ໂອ້ ງາມເລີຍພີ່ນ້ອງ ຢ່າເມືອໄວ້ໃນຮ້ານເດ້ ໄວ້ໃນຮ້ານ ເວລາເຂົາເຈົ້າມາຊື້ເຄື່ອງແລ້ວ ພໍໄດ້ກິນກາຟົງກາແຟ. ໂດຍໆ ໄປ ດຶງອອກມາເລີຍ. ເອົາ 3 ລ້ານ 5. ຕົວນັ້ນ 3 ລ້ານ ຕົວນີ້ 2 ລ້ານ 5 ເນາະ. ຖາມຊື່ໆດອກ ອັນນີ້ນະເອີຍ ບໍ່ໄດ້ເອົາດອກ. ມື້ໜ້າມາ ອັນນັ້ນມາເອົາຊ່ອຍແດ່ເດີ. ໃຊ່ ເຮົາບາດນີ້ໄປໂຈມອອກໄປພຸ້ນລະ. ໃຊ້ເຄື່ອງນີ້ບໍ່? ແມ່ນຕົວ ອໍ ຢູ່ໃນພຸ້ນອີກເນາະ. ເອົາ ອັນນີ້ເຄື່ອງພັດລົມ ແອເຢັນ. ເອົາ ເອົາຕົວຕັ້ງ ຕົວນີ້ລະວ່າເນາະ. ສີຫຍັງ? ສີຟ້າບໍ່? ສີຟ້າບໍ່? ຫຼືວ່າເອົາຈັ່ງຊີ້ກໍໄດ້ ເອົາ ບໍ່ແກະກໍໄດ້. ດຽວເຮົາຊິໃຫ້ເຂົາເຈົ້າໄປລຸ້ນນຳກັນວ່າສີຫຍັງ ເຮົາກໍບໍ່ຮູ້ຄືກັນ ສີຫຍັງ ໃຫ້ເປັນສີຫຍັງໂລດເນາະ. ເອົາມັດໃສ່ໂລດລະ. ວ່າຈະວ່າແກະເບິ່ງ. ບໍ່ເປັນຫຍັງ. ແກະເນາະ. ສີຫຍັງກໍໄດ້ ລຸ້ນນຳກັນເລີຍ. ເຈົ້າ. ໄປ ເອົາຂຶ້ນລົດເລີຍເຮົາ. ຂຽນໃບນີ້ເດີເອື້ອຍເດີ ໃບການຊື້ຂາຍ ໃບປະກັນໃຫ້ເຮົານີ້ເດີ. ຂ້ອຍບໍ່ເປັນໃດ. ຮະ? ອັນໝໍຂຽນແນວໃດເດີ ບໍ່ເປັນບໍ່? ເພິ່ນວ່າຂຽນປະກັນເຮົາ. ເອົາໃບຊື້ຂາຍຫັ້ນແຫຼະ. ໃຊ້ໄດ້ບໍ່? ດຽວໆ ຈັດງານຕົວນີ້ກ່ອນ. ໂອ້ ເບິ່ງຊຶກຊິແຮງຫຼາຍຢູ່ດອກເຈົ້ານະ. ເອົາດຶງ ດຶງແຮງ ໄດ້ບໍ່? ບັດດຶງອອກກີ້ນີ້ ມັນຄືງ່າຍແທ້ເນາະ. ໃສ່ ໄດ້ບໍ່? ເດ້ ເອົາເຮັດ ເອົາ ນີ້ເຮັດ ອັນນີ້ສຸກກວ່ານີ້ມັນ ໄດ້ບໍ່? ເອົາ ດຽວລຸ້ນນຳກັນພີ່ນ້ອງ. ບໍ່ຊຽງກໍບໍ່ຮູ້ສີຄືກັນ. ອັນນີ້ກໍໃຫ້ທາງເຈົ້າຂອງຜູ້ໂຊກດີເພິ່ນລຸ້ນນຳກັນເລີຍ. ໄປ ດຶງເອົາເຮັດເລີຍ. ເອົາຂຶ້ນລົດເລີຍ. ໃຫ້ເຮົາເປີດອີກຄືເກົ່າບໍ່? ຄົນຊື້ກັບຄົນເປີດ. ເອົາແລ້ວນະ. ໂອ້ຍ ແນວໃດເດ້ບາດນີ້. ບໍ່ໄດ້ຈະມາແວ່ກໍໄດ້ບໍ່? ບໍ່ ເຮົານອນຢູ່ພຸ້ນໄດ໋ ຢູ່ບ້ານດົງພຸ້ນ. ນອນຢູ່ບ້ານດົງເລີຍ. ແມ່ນ. ລາວໄປນອນຢູ່ບ້ານດົງເລີຍລາວວ່າ. ເພາະວ່າເຮົາຊິໄປມອບໃຫ້ເຂົາເຈົ້າ ແລ້ວເຮົາຊິນອນຢູ່ພຸ້ນຫັ້ນນະ. ອາດຈະບໍ່ ເພິ່ນເຮັດເອງ. ມີແຕ່ວ່າເຈົ້າເປີດແຕ່ບິນນີ້ແຫຼະ ໃບຊື້ຂາຍກໍຢ່າດອກ ເຮັດແຕ່ໃບຊື້ຂາຍກໍໄດ້. ເຈົ້າຂຽນໜັງສືບໍ່ໄດ້ບໍ່ເອີຍ? ບໍ່ໄດ້ເດ້. ຂຽນບໍ່ໄດ້. ຂຽນຢູ່ລະເຈົ້າ. ຂຽນເລີຍເຫາະ? ເອີຍ ໄປເອົາຂຶ້ນກ່ອນກໍໄດ້ ໄປ ດຽວຈັ່ງວ່າກັນ. ທາງອ້າຍເພິ່ນບໍ່ຢູ່ເນາະ ເຮົາໄປງານ. ໃຊ່ ໄປເຄຍພື້ນທີ່ກ່ອນມາ. ເບິ່ງ ຢູ່ນີ້ ອ້າຍເບິ່ງເອົາເດີ ເດີ ແມ່ຢອດຕູ້ນີ້ກ່ອນເດີ. ເອົາ ໄດ້ ເອົາລົງກ່ອນກໍໄດ້. ດຶງມາເລີຍ. ຖ່າຍກ່ອນ. ຈັບສາຍມັນຫັ້ນລະ ຈັບສາຍມັນຫັ້ນ. ໃຊ່ ຫຼືວ່າ ໄປ ຂຶ້ນໄປເທິງກ່ອນເຈົ້າ. ຂຶ້ນໄປເທິງແລ້ວຕັ້ງເອົາລະ ບໍ່ນອນ. ນອນເດີ ມັນອັນນັ້ນເດີ. ໄປ ຂຶ້ນໄປກ່ອນ. ໄປເອົາເຊືອກມາໃຫ້ເຮົາເດີ ເດີ ເຊືອກພາງເດີ. ໄປຕັ້ງຂຶ້ນມານີ້ເດີ ໜ້ອຍເດີ. ເອົາຕັ້ງຂຶ້ນ ຕັ້ງຂຶ້ນເລີຍ. ຍົກຂຶ້ນ ຊຸກເຂົ້າໄປຊິດພຸ້ນກໍໄດ້ ແລ້ວຄລິກຂຶ້ນໄປພີ້ເລີຍ. ເອົາ ສູ້ໆ ທຳງານມື້ແລກ. ເອົາ ໂອ້ ຢຽບໝາກອັນນີ້ຂ້ອຍ ໝາກກະແຕັບຂ້ອຍ. ຊຸກເຂົ້າໄປເລີຍລະ ຊຸກເຂົ້າໄປຊິດເລີຍ. ໂອເຄ ໄປເອົາເຊືອກມາບາດນີ້ ເຊືອກມາມັດນີ້ ມີບໍ່? ເອົາເບິ່ງກ່ອນພີ່ນ້ອງເນາະ ຄັນວ່າວັນເວລາທັນກໍຊິໄດ້ໄປມອບໃຫ້ ຄັນວ່າບໍ່ທັນກໍແມ່ນວ່າເປັນມື້ອື່ນ ລຸ້ນນຳກັນເນາະ. ຕູ້ເຢັນໃນລາຄາ 6,000 ບາດ ໄຮເອີ. ເອົາ ໃສ່ ເອົາເຊືອກມາມັດກ່ອນ. ໂອເຄ ເອົາ ໄປຢູ່ບາດນີ້ ໃສ່ເຊືອກມັດນີ້ແຫຼະ ມັນແໜ້ນແດ່ຈັກໜ້ອຍ. ມັດໄດ້ຢູ່ບໍ່? ບໍ່ໄດ້ບໍ່? ໂອ້ຍ ເອົາຈັ່ງຊີ້ກໍໄດ້ ເອົາສາຍໄວ້ນີ້ກໍໄດ້ ດຽວອັນອ້າຍຊິມັດເອງກໍໄດ້. ເຈົ້າເອົາໂຍນໄວ້ນີ້ລະ ດຽວອ້າຍໄປຈ່າຍເຂົາເຈົ້າກ່ອນເດີ. ບໍ່ເປັນຫຍັງ ດຽວໄປເຊືອກມັດເອງກໍໄດ້ພີ່ນ້ອງ. ຢ້ານວ່ານ້ອງເພິ່ນອັນນີ້ ດຽວ ເພາະວ່າເຮົາເດີນທາງນີ້ມັນອັນນີ້ໄດ໋. ເອົາມາພີ້ກ່ອນເຈົ້າ ຈັບກ້ອງໃຫ້ແດ່ ດຽວຊິຈ່າຍເງິນກ່ອນ. ດຽວໂອນເອົາໄດ້ພີ່ນ້ອງເອີຍເນາະ. ເອົາ ບາດນີ້ພີ່ນ້ອງເອີຍ ໄດ້ເວລາຈ່າຍກ່ອນ. ໃສເອີຍ QR ເຈົ້າເອົາມາຢູ່. ເອົາ ຈ່າຍແບບສົດໆ ເບິ່ງນຳກັນເລີຍພີ່ນ້ອງ ບໍ່ມີບິນເນາະ ມີແຕ່ຮູ້ລາຄານຳກັນ. ແຕ່ວ່າມີປະກັນກັນມາຫາຮ້ານລາວ ເຈົ້າ ມີໄດ້ນະຍາກັນມາຫາ ເພາະວ່າເຮົາກະນີ້ແຫຼະພີ່ນ້ອງ ເບິ່ງນຳກັນ 6,000 ເນາະ. ເຈົ້າ 0 0 0 ລົບ 8 0 1 1 9 6 8 9 3 0. ໂອເຄ ເອົາ ນີ້ເດີ. ເຈົ້າ ເຈົ້າ. ແຈ້ງບອກລາວໜ່ອຍເດີ. ຖ່າຍຮູບໄວ້ກ່ອນກໍໄດ້. ຖ່າຍຮູບໄວ້ກ່ອນ. ໂອເຄເນາະ. ເຈົ້າ ຂອບໃຈເດີ. ເອົາ 6,000 ບາດພີ່ນ້ອງເອີຍ ຈ່າຍຮຽບຮ້ອຍແລ້ວ ແລ້ວກະລຸ້ນນຳກັນວ່າສີຕູ້ເຢັນນີ້ວ່າຊິແມ່ນສີຫຍັງເນາະ. ໂອ້ຍ ເອົາ ມີແຕ່ວ່າເຮົາເດີນທາງກ່ອນເດີເອື້ອຍເດີ. ເຈົ້າ ເຈົ້າ ຂອບໃຈເດີ. ຄັນວ່າມີຫຍັງເຮົາຊິ ວ່າຊິບໍ່ມີບັນຫາຫຍັງດອກມັ້ງເນາະ. ໂອເຄ ເພາະຕູ້ເຢັນກະຕູ້ເຢັນມືໜຶ່ງພີ່ນ້ອງເອີຍເນາະ. ປົກກະຕິກະທາງອັນນ່າເອື້ອຍເພິ່ນ ທາງຜົວຊິຮັບນີ້ເນາະ ເອີ ລາວຂຽນບິນບໍ່ໄດ້ນະພີ່ນ້ອງ. ເປັນໄດ້ໄລຍະກະຄືວ່າໄດ້ຮັບປະກັນ. ໂດຍ ປີໜຶ່ງ ຮັບປະກັນ 1 ປີເນາະ. ໂດຍ ເອົ້າ ໂອເຄເດີເດີ. ເອົາ ສະບາຍດີເນາະ. ໂອ້ຍ ພີ່ນ້ອງເອີຍ ໂອເຄ ມາລະບາດນີ້ ໃຫ້ທາງອັນພະນັກງານມາມື້ແລກຊ້ຳເນາະ. ຜູ້ພີ່ນ້ອງເອີຍ ເອົາ ຕາມນັ້ນແຫຼະ ບາດນີ້ພີ່ນ້ອງເນາະ ຂໍໂຕເດີນທາງກ່ອນພີ່ນ້ອງເອີຍ. ລຸ້ນຊົມນຳກັນເລີຍພີ່ນ້ອງເດີ ວ່າຕູ້ເຢັນໜ່ວຍນີ້ງາມໆນີ້ ວ່າຊິເປັນຂອງຄອບຄົວໃດເນາະພີ່ນ້ອງເນາະ. ຊື້ແລ້ວກໍ ຖ້າວ່າມື້ນີ້ມອບບໍ່ທັນກໍຢ້ານມື້ອື່ນພີ່ນ້ອງເນາະ ຕິດຕາມເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ ສະບາຍດີ.